嗨，大家好，欢迎来到今天的中文课，我是你们的汉语老师吴兰。今天我们一起来学习一个星期的7天。 ສະບາຍດີທຸກຄົນເນາະ, ຂໍຕ້ອນຮັບເຂົ້າສູ່ຊ່ອງອູລາສະຕູດິໂອເນາະ. ມື້ນີ້ພວກເຮົາຈະມາຮຽນຮູ້ 7 ມື້ໃນ 1 ອາທິດ ຫຼືວ່າ 7 ມື້ໃນ 1 ສັບດາເນາະ. ເຊິ່ງທຳອິດເຮົາຈະມາຮຽນຮູ້ຄຳສັບຄຳວ່າອາທິດ ຫຼືວ່າສັບດາ. ເຮົາສາມາດເວົ້າໄດ້ສາມແບບດ້ວຍກັນເນາະ, ນັ້ນກໍຄື 星期 ເນາະ, ເຮົາສາມາດເວົ້າເປັນ 星期 ກໍໄດ້ຄືກັນ ຫຼືວ່າເຮົາຈະໃຊ້ຄຳວ່າ 周 ຄຳດຽວກໍໄດ້ຄືກັນເນາະ, 周 ຫຼືເຮົາຈະໃຊ້ຄຳວ່າ 礼拜 ເນາະ, 礼拜. ເຊິ່ງທັງສາມຄຳສັບນີ້ແປວ່າອາທິດ ຫຼືວ່າສັບດາ. ແລ້ວຖ້າເຮົາຢາກຈະເວົ້າວ່າວັນຈັນ ວັນຄານ ຮອດວັນທິດເດ້ ເຮົາຈະເວົ້າຈັ່ງໃດ? ຫຼັກການຂອງມັນເນາະ ມັນຈະມີແບບນີ້ເນາະ, ເຮົາເອົາ 星期 ຫຼືວ່າ 周 ຫຼືວ່າ 礼拜 ຈຸນີ້ຫັ້ນ ຕາມດ້ວຍ 一二三四五六. ໂອເຄ ວັນຈັນເນາະ ເຮົາຈະເວົ້າວ່າ 星期一 ເນາະ, ວັນຄານເຮົາກໍຈະເວົ້າວ່າ 星期二, ວັນພຸດເຮົາກໍຈະເວົ້າວ່າ 星期三, ວັນພະຫັດເຮົາກໍຈະເວົ້າວ່າ 星期四, ວັນສຸກເຮົາກໍຈະເວົ້າວ່າ 星期五 ແລະ ວັນເສົາກໍເຮົາຈະເວົ້າວ່າ 星期六. ແຕ່ວ່າຄຳວ່າວັນທິດເນາະ, ວັນອາທິດ ມັນຈະບໍ່ເວົ້າວ່າ 星期七 ເນາະ, ເຮົາຈະບໍ່ອີງຕາມຕົວເລກເນາະ. ຢູ່ໃນນີ້ມັນຈະແຕກຕ່າງຈາກຕົວອື່ນເນາະ. ຄຳວ່າວັນອາທິດນີ້ແມ່ນເຮົາຈະໃຊ້ຄຳວ່າ 星期日 ເນາະ, ເອົາ 日 ຫຼືວ່າ 星期天 ເອົາ 天 ເອົາ 日 ຫຼືວ່າເອົາ 天 ມາຢູ່ທາງຫຼັງຂອງ 星期 ກໍໄດ້ຄືກັນເນາະ. ຕາມເມື່ອກີ້ໄດ້ອະທິບາຍໄປເນາະ, ຖ້າຫາກວ່າເຮົາບໍ່ຢາກໃຊ້ຄຳວ່າ 星期 ເຮົາກໍສາມາດເວົ້າວ່າ 周 ຕົວນີ້ຕາມດ້ວຍ 一 ຮອດ 六 ເນາະ. ນັ້ນກໍຄືວັນຈັນເນາະ, ເຮົາກໍຈະເວົ້າວ່າ 周一, ວັນຄານ 周二, ວັນພຸດ 周三, ວັນພະຫັດ 周四, ວັນສຸກ 周五, ວັນເສົາກໍ 周六 ນັ້ນເດ້. ແຕ່ວ່າຄຳວ່າວັນອາທິດໃຊ້ຄຳວ່າ 周日, 周日 ມັນຈຶ່ງຈະຖືກ. ຫຼືຍັງມີອີກຄຳໜຶ່ງແມ່ນເດ້, ນັ້ນກໍຄື 礼拜 ເນາະ, ຕາມດ້ວຍ 一二三四五六 ເນາະ, ຄື 礼拜一 ວັນຈັນເນາະ, 礼拜二 ວັນອັງຄານ, 礼拜三 ວັນພຸດເນາະ, 礼拜四 ວັນພະຫັດ, 礼拜五 ວັນສຸກ, 礼拜六 ວັນເສົາ ແລະ 礼拜天 ເນາະ, 礼拜天 ກໍຄືວັນອາທິດນັ້ນເອງເນາະ. ແລ້ວຖ້າຫາກມີຄົນຖາມວ່າ ໃນລະຫວ່າງ 星期, 周 ແລະ 礼拜 ສາມຄຳນີ້ມີຄວາມແຕກຕ່າງກັນແນວໃດນີ້ແມ່ນບອກໄດ້ເລີຍວ່າມັນມີຄວາມແຕກຕ່າງກັນໜ້ອຍໜຶ່ງເນາະ. ຄຳວ່າ 星期 ຫຼືວ່າ 礼拜 ເນາະ ມັນຈະແຕກຕ່າງຈາກ 周 ໜ້ອຍໜຶ່ງເນາະ. ຄຳວ່າ 星期 ກັບ 礼拜 ນີ້ແມ່ນເປັນຄຳສັບທາງການປາກເວົ້າເນາະ, ບໍ່ແມ່ນທາງການເນາະ. ແຕ່ວ່າຄຳວ່າ 周 ນີ້ແມ່ນເປັນຄຳສັບແບບທາງການຫຼາຍກວ່າເນາະ. ແລ້ວຖ້າຫາກວ່າມີຄົນຖາມອີກວ່າ ໃນລະຫວ່າງສາມຄຳນີ້ ຄຳໃດທີ່ມັກພົບເຫັນຫຼາຍທີ່ສຸດ? ກໍບອກເລີຍວ່າ 星期 ຕົວນີ້ຫຼາຍທີ່ສຸດເນາະ. ເຂົາໄດ້ເວົ້າກັນຄຳວ່າ 星期 ຕົວນີ້ຫຼາຍທີ່ສຸດເນາະ. ຖັດມາກໍຄື 周 ເນາະ, 周 ແລ້ວອັນດັບທີສາມ ນັ້ນກໍຄື 礼拜 ເນາະ. 好，今天的中文课就到这里，我们下个视频见，不见不散。好，再见。